ສະບາຍດີພີ່ນ້ອງ, ມື້ນີ້ຊິມາຕົ້ມເຂົ້າປຽກເສັ້ນ ເອົາອອກຈາກຟຣີເຊີນີ້. ອັນນີ້ເຂົ້າປຽກເສັ້ນເປັດ ໄດ້ຊີ້ນເປັດ ເອົາເປັດມາມື້ກ່ອນ ແລ້ວກະອັນນັ້ນເອົາອຶກໄວ້ຟຣີເຊີ ແລ້ວກະໄດ້ວ່າອາກາດໜາວໆເຢັນໆ ຊິມາຕົ້ມກິນ. ອັນນີ້ແມ່ນຜັກບົວຈຽວ ຜັກທຽມຈຽວ ເຂົ້າປຽກເປັດເດີພີ່ນ້ອງເດີ. ເອົາຂີງໃສ່ ນີ້ກະຮາກຜັກຫອມປ້ອມ ແລ້ວກະຂະໜໍ່ ຂ້າງໝໍ້ຟົດ ແລ້ວກະເອົາອັນນັ້ນໃສ່ ບາດນີ້ ຮາກຜັກຫອມປ້ອມໃສ່ ຂີງໃສ່ ເອົາຫົວຜັກທຽມຈັກສອງງິ້ມພີ່ນ້ອງ, ຫົວຜັກທຽມໃສ່ນຳໃຫ້ມັນຫອມ. ໝໍ້ຟົດໄດ້ຈັກໜ່ອຍ ມັນສົ່ງກິ່ນຫອມອອກມາ ແລ້ວກະເອົາອຶກເປັດໃສ່ບາດນີ້. ເຂົ້າປຽກເປັດ ອາກາດເຢັນຫຼາຍຊ່ວງນີ້ ບໍ່ໄດ້ໄປໃສ ກະເລີຍວ່າເຮັດເຂົ້າປຽກກິນ. ອັນນີ້ແມ່ນຜັກຫອມເປພີ່ນ້ອງ, ເອົາຂະໜໍ່ໃສ່ບາດນີ້ ຂະໜໍ່. ເຮັດເອິກໜຶ່ງນີ້ກະໄດ້ ແຊບນົວແຫຼະ ເຂົ້າປຽກເປັດນີ້ ນົວດີເດ້ພີ່ນ້ອງ, ລອງເຮັດກິນເບິ່ງເດີ. ບາງຄົນເພິ່ນກະເຄີຍກິນ ບາງຄົນກະບໍ່ເຄີຍ ເຂົ້າປຽກເປັດ ແລ້ວແຕ່ຜູ້ມັກເນາະ. ບາງຄົນກະໃສ່ໄກ່ໃສ່ໝູ. ໃສ່ເອິກໜຶ່ງ ຕັບໃສ່ນຳ ຕົ້ມໄວ້ປະມານ 30 ນາທີພຸ້ນແຫຼະພີ່ນ້ອງ, ເພາະວ່າເປັດຢາກຫຍາບແດ່ໜ້ອຍໜຶ່ງ ບໍ່ຄືໄກ່. ອັນນີ້ແມ່ນນ້ຳຕານໜ້ອຍໜຶ່ງ ແລ້ວເອົາເກືອໃສ່ຈັກໜ່ອຍ ສ່ຳໜຶ່ງ ກະວ່ານົວ ເອົາແປ້ງນົວໃສ່ຕື່ມໜ້ອຍໜຶ່ງ ເພາະວ່າເຮົາໃສ່ຂະໜໍ່ແລ້ວ ໃຫ້ມັນໄດ້ລົດຊາດພີ່ນ້ອງ. ແລ້ວກໍຫົວຜັກທຽມຈຽວໃສ່ ຫົວຜັກບົວຈຽວໃສ່ ຂະໜໍ່ແລ້ວກະບໍ່ແລ້ວແປ້ງນົວ ຍັງມີການເພີ່ມເຕີມອີກເດ້ພີ່ນ້ອງເອີຍ. ກົດ ຕົ້ມໄວ້ກ່ອນຈັກໜ່ອຍ. ໃສ່ຂີງນຳໃຫ້ຫອມ. ຫຼັງຈາກຕົ້ມແລ້ວປະມານ 30-40 ນາທີ ກະເອົາມາຊອຍໄວ້ ເອົາເອິກເປັດມາຊອຍໄວ້ ແລ້ວກະເອົາເສັ້ນເຂົ້າປຽກໃສ່ບາດນີ້ພີ່ນ້ອງ. ເສັ້ນເຂົ້າປຽກອອກຈາກຊ່ອງແຂງກະຊິປະມານນີ້ເນາະ. ເດ ໃສ່ ຄັນໝໍ້ຟົດແຮງຫັ້ນ ມັນຈະຂາດ, ຄັນໝໍ້ສ່ຳຟົດບໍ່ແຮງປານໃດ ແລ້ວເອົາໃສ່ ພໍດີເສັ້ນບໍ່ຂາດ. ນ້ຳຊຸບຫອມໆ ພີ່ນ້ອງ ເດ ຈັກໜ່ອຍ. ຄົນໃຫ້ມັນແຕກອອກຈາກກັນກ່ອນ. ປະມານ 3 ນາທີນີ້ກະໂອເຄເດ້ ເອົາອອກຈາກຟຣີເຊີມາຕົ້ມ. ນີ້ເສັ້ນເຂົ້າປຽກ ໜຽວນຸ້ມ ເຮັດໄວ້ກິນເດີພີ່ນ້ອງ. ເອົາໃສ່ຊ່ອງແຂງໄວ້ບໍ່ເປັນຫຍັງ. ຍັງຄັກຢູ່ ເສັ້ນ ເຮັດເກັບໄວ້ກິນຍາມໜາວເຮົານີ້ແຫຼະ ມັນສະບາຍ. ເວລາເຮົາຢາກ ເຮົາກະເອົາອອກມາໂລດ ຕົ້ມນ້ຳຊຸບ ແລ້ວກະອັນນີ້ໃສ່ເລີຍ. ເອົາເປັດທີ່ຊອຍໄວ້ໃສ່ບາດນີ້. ເຜັດຈຽວລົງໄປ ຫອມຈຽວ ຜັກທຽມ ຜັກຫອມບົວຈຽວ. ໃສ່ ບັກນາວໃສ່ ຫອມເປ ຫອມປ້ອມໃສ່ຈັກໜ່ອຍ. ຫອມກຸ້ມ ພີ່ນ້ອງ ມາເດີ ກິນເຂົ້າປຽກນຳກັນເດີ. ແບະ ໂອ້ຍ ຫອມກຸ້ມ. ມາເດີພີ່ນ້ອງ ກິນເຂົ້າປຽກເປັດນຳກັນແຊບໆເດີ. ຮະ ເປັນຈັ່ງໃດປ້າເອີຍ ແຊບບໍ່? ແຊບ ແຊບ ແຊບຫຼາຍ. ມາເດີ ມາກິນເຂົ້ານຳກັນເດີ. ຊີມເບິ່ງຫັ້ນ. ແຊບ. ນ້ຳຊຸບຫອມແຊບແມ່ນບໍ່? ແຊບ. ນ້ຳຊຸບເປັດ ມັນກໍຈະອອກລົດຊາດຕ່າງອັນນັ້ນ ຕ່າງໄກ່ນິດໜ້ອຍໜຶ່ງເນາະ. ມັນຊິນົວໆໄດ໋ພີ່ນ້ອງເອີຍ ນ້ຳຊຸບເປັດນີ້. ເຂົ້າປຽກເປັດ. ເຂົ້າປຽກເປັດ ເຂົ້າປຽກເນື້ອເປັດ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງ. ຄລິບໜ້າເຈີກັນໃໝ່. ຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຮັບຊົມ. ບາຍ.